ເອົາ ນີ້ເດ້ພີ່ນ້ອງເນາະ ລະການໂບກກະໃກ້ແລ້ວເດີພີ່ນ້ອງເນາະ ໃກ້ຊິແລ້ວແລ້ວໃດ ເຮືອນຕາດອງເພິ່ນກະໄດ້ອອກມາດ້ານນອກແລ້ວພີ່ນ້ອງເອີຍ ກະດຽວຊວນ FC ໄປເລາະເບິ່ງນຳກັນເນາະ. ກ່ອນອື່ນກະມາເບິ່ງທີມງານກ່ອນ ກຳລັງຮ່ອນຊາຍຢູ່ພີ່ນ້ອງເອີຍ ທັງນ້ອງແມັກ ທັງຕາດອງເນາະ ຮ່ອນຊາຍແລ້ວກະຊິ ເອົາເນາະພີ່ນ້ອງເນາະ ກາບທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ມາພໍ້ກັບທ່ານນ້ອງຫຼ້າອີກຄືເກົ່າເນາະ. ເອົາ ໃນຕອນນີ້ພີ່ນ້ອງເອີຍ ຢູ່ທີ່ເຮືອນຕາດອງເນາະ ເນື່ອງຈາກຫ່າງຫາຍກັນໄປພີ່ນ້ອງເອີຍເນາະ ໜຶ່ງມື້ພີ່ນ້ອງເອີຍ. ມື້ວານນີ້ຄາຝົນຕົກ ມື້ວານນີ້ເນາະ ຝົນເຊົາກໍປະມານ ປະມານລອບບ່າຍໆເນາະ ປະມານບ່າຍ 1 ບ່າຍ 2 ລະພີ່ນ້ອງ ລອບຄ່ຳ ຖ້າວ່າຊິມາກະກະເທີດຫັ້ນນະ ເລີຍບໍ່ໄດ້ມາພີ່ນ້ອງເນາະ. ມື້ວານນີ້ ທັງເຮືອນອ້າຍຄຳຫຼ້າ ທັງເຮືອນຕາດອງເນາະ ຍຸຕິເບິດມື້ວານນີ້. ເອົາ ເປັນມື້ນີ້ພີ່ນ້ອງເອີຍ ກຳລັງເລີ່ມມື້ນີ້ເນາະ ກັບມາ ຖ້າວ່າຊິຊວນກັນໄປຍໍເສົາກ່ອນເນາະ ແຕ່ກະມາແວ່ຕົວພີ້ກ່ອນພີ່ນ້ອງເອີຍເນາະ. ນ້ອງຫຼ້າມາແວ່ອັນເບິ່ງທີມງານຮ່ອນຊາຍກ່ອນພີ່ນ້ອງເອີຍ ເພາະວ່າທາງພໍ່ກໍຍັງທັນໄດ້ມາເນາະ ທາງພໍ່ຍັງຖ້າທາງແມ່ຢູ່ພີ່ນ້ອງ ຊິເອົາແມ່ໄປສົ່ງຢູ່ນາເນາະ ເພາະວ່າທາງແມ່ເພິ່ນລົງຕັກບາດຢາດນ້ຳຫັ້ນນະ ເລີຍບໍ່ໄດ້ອັນມາ ຍັງມາສາຍໆແດ່ເນາະພີ່ນ້ອງເນາະ. ຖ້າທາງພໍ່ຍັງມາເບິດມາຄົບທີມງານ ແລ້ວກໍຊິຊວນກັນໄປເຮືອນອ້າຍຄຳຫຼ້າເພິ່ນເນາະ ມື້ນີ້ກໍໄດ້. ເອົາ ກ່ອນມາແວ່ກໍຢ້ານນັ່ງພີ່ນ້ອງເອີຍ ເພື່ອຖ້າທີມງານມາເບິດຜູ້ຄົນ ກໍໃຫ້ຊຸມເພິ່ນພາກັນຮ່ອນຊາຍເນາະ ຮ່ອນຊາຍໄວ້ພີ່ນ້ອງເອີຍເນາະ. ເພາະວ່າຍໍເສົາຍໍຫຍັງຕັ້ງຂຶ້ນຮຽບຮ້ອຍແລ້ວ ກໍຊິຊວນກັນແບ່ງພາລະກັນມາພີ່ນ້ອງເນາະ. ບັດນີ້ທາງພີ້ກໍຢາກໃຫ້ມັນເດີນຫັ້ນນະ ທາງພຸ້ນກໍຢາກເຮັດນຳພີ່ນ້ອງເອີຍເນາະ. ແມ່ຄຳຫຼ້າ ຄຳຫຼ້າເພິ່ນກໍໄດ້ເນາະ. ເອົາ ຈັ່ງໃດກໍໄດ້ ດຽວວັນນີ້ໄປເບິ່ງບັນຍາກາດນຳກັນພີ່ນ້ອງເອີຍເນາະ. ເອົາ ນີ້ເດ້ພີ່ນ້ອງເນາະ ລະການໂບກກະໃກ້ແລ້ວເດີພີ່ນ້ອງເນາະ ໃກ້ຊິແລ້ວແລ້ວໃດ ເຮືອນຕາດອງເພິ່ນກະໄດ້ອອກມາດ້ານນອກແລ້ວພີ່ນ້ອງເອີຍ. ກະດຽວຊວນ FC ໄປເລາະເບິ່ງນຳກັນເນາະ. ກ່ອນອື່ນກະມາເບິ່ງທີມງານກ່ອນ ກຳລັງຮ່ອນຊາຍຢູ່ພີ່ນ້ອງເອີຍ ທັງນ້ອງແມັກ ທັງຕາດອງເນາະ ຮ່ອນຊາຍແລ້ວກະຊິກຽມຕັກມ້ຽນຫັ້ນນະ ເພາະວ່າຢ້ານທີມງານເພິ່ນມາແລ້ວເພິ່ນແບ່ງພາລະກັນເຮັດຫັ້ນນະພີ່ນ້ອງ. ຖ້າໄດ້ຍໍເສົາຕັ້ງຂຶ້ນແລ້ວກະມັນກະຊິບໍ່ຍາກປານໃດ ຊິກເສົາກໍໄດ້ເນາະ. ຢ້ານວ່າຜູ້ຊິມາສາບກໍມາ ບາງເທື່ອບ່າວສົງເພິ່ນມາໂບກເພິ່ນກໍມາຫັ້ນນະ ທາງພຸ້ນນຳ ຢູ່ທາງພຸ້ນນຳ ທາງພີ້ນຳພີ່ນ້ອງເອີຍ. ເພາະວ່າທາງໃດກໍຢາກໃຫ້ມັນແລ້ວທັງສອງຝ່າຍນັ້ນແຫຼະເນາະ. ເອົານີ້ແຫຼະພີ່ນ້ອງເອີຍ ບັນຍາກາດທີມງານກຳລັງຮ່ອນຢູ່ຕອນນີ້ເນາະ. ເອົາ ຫັນມາທາງນີ້ແດ່ເດີເນາະ. ສະບາຍດີນ້ອງສີທອງ ໂດຍ ສະບາຍດີນ້ອງແມັກ ສະບາຍດີຕາດອງນຳ ສະບາຍດີພີ່ນ້ອງເອີຍ. ຄືຕອນນີ້ກຳລັງຮ່ອນຊາຍຢູ່ເນາະ. ຈັດໄປນ້ອງສີທອງ ຈັດໄປ. ຮັລໂຫຼ ຍັງລູກຫຼະ ຍັງແຫຼະເຮີ້ຍ. ເມື່ອຍຕົວໃຫ້ລູກຫຼະ ເອົາຫຼາຍແລ້ວແມ່ ເອົາຫຼາຍແລ້ວນະ. ໂອ້ ໂຕ ຊາຍໄດ້ ມັນບໍ່ແມ່ນຂະໜົມໄດ໋ ເອີ້ນວ່ານົມຈີນ. ສອງແງງເລີຍພີ່ນ້ອງເອີຍ ຮ່ອນໃສ່ເຕັມກະມັງແລ້ວກະຕັກມາກອງມ້ຽນເນາະ. ນີ້ຄືຕັກມາເບິດແລ້ວບໍ່ຕາດອງ ຊາຍ? ຍັງປະມານ 2 ໂລແຫຼະ ມື້ເຊົ້ານີ້ບໍ່ຄ່າເອົາຕົ້ນລົງໄປຖວາຍເດ້. ຊັ້ນກໍແລ້ວເທົ່ານີ້. ໂດຍ ໂດຍ ໂດຍ. ແລ້ວກໍຂຶ້ນມາແຕ່ ໄປຖວາຍຮຽບຮ້ອຍຕົ້ນເນາະ. ໂດຍ ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ເພິ່ນກໍຖວາຍມື້ເຊົ້າ. ມີແຕ່ວ່າສາທຸນຳກັນເນາະ. ຍັງປະມານ 200-300 ໂລແຫຼະ. ໂດຍ ໂດຍ ໂດຍ. ມາຕອນນັ້ນກໍໄປສຸກເບິດດອກມື້ນີ້. ແລ້ວມື້ນີ້ລະ. ຮ່ອນນີ້ເຫັນທອງຢູ່ເນາະ ທີ່ເຮົາກໍຮ່ອນ. ອັນນີ້ກໍຍັງເປັນບັນຍາກາດຕອນເຊົ້າໆຢູ່ເດີພີ່ນ້ອງເນາະ ປະມານ 8 ໂມງນີ້ແຫຼະ ວ່າເຊົ້າກໍບໍ່ເຊົ້າປານໃດແລ້ວລະເນາະ 8 ໂມງເຊົ້າແລ້ວວະເນາະ. ແຕ່ບັນຍາກາດນີ້ແຫຼະພີ່ນ້ອງ ຄຶ້ມ ຝົນຕົກນີ້ແຫຼະ ເມື່ອວານນີ້ກໍຕົກເບິດມື້ວານນີ້ເນາະ ຢຸດຊ່ວງບ່າຍ ປະມານບ່າຍ 1 ຫຼືບ່າຍ 2 ແຫຼະພີ່ນ້ອງ ຝົນຢຸດບໍ່ໄດ້ຕົກ. ເອົາ ພີ່ນ້ອງເອີຍເນາະ ດຽວມາເບິ່ງເຮືອນກ່ອນ. ໂອ້ໂຕ ທາງໜ້າຄັກຫຼາຍພີ່ນ້ອງເອີຍເນາະ. ເຮືອນນີ້ມີການຕົບແຕ່ງຄັກແນ່ເດ້ພີ່ນ້ອງເອີຍເນາະ. ທາງບ່າວສົງເພິ່ນເຮັດພີ່ນ້ອງເອີຍ ແຕ່ງເສົາໂຊເລີຍນີ້ເນາະ ສອງຕົ້ນ. ເຫຼືອເລີຍ ງາມ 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 ພີ່ນ້ອງເອີຍເນາະ. ນີ້ ດຽວຊວນ FC ເຂົ້າມາເບິ່ງໃກ້ໆກ່ອນເນາະ. ນີ້ເດ້ພີ່ນ້ອງເອີຍເນາະ ເປັນເສົານີ້ກໍຊິແຕ່ງເຮັດ ແຕ່ງແຂບແຕ່ງຂອບມັນເນາະ ໂປ້ປູນເຮັດຂອບມັນພີ່ນ້ອງ ອ້ອມວົງກົບ ແລ້ວກໍແຕ່ງໄວ້ຫັ້ນນະ. ສົມມຸດເຮົາມີສີມີຫຍັງມາທາກະ ທາກະຊິງາມພີ່ນ້ອງເອີຍເນາະ. ໂອ້ ບ່າວສົງແລ້ວກໍຮູ້ຈັກງາມເດ້ພີ່ນ້ອງເອີຍເນາະ. ເຮັດນີ້ຄັກເນາະ ບຸກເກາະບຸກແກ້ວພີ່ນ້ອງ ສຳລັບດ້ານໜ້າອັນນີ້ເນາະ. ງາມຫຼາຍ ງາມຫຼາຍ. ຂ້າງນີ້ເດ້ ໂບກແລ້ວລະບໍ່? ເອີ ຍັງຢູ່ເນາະ ຂ້າງນີ້ຍັງທັນໄດ້ໂບກອັນນີ້. ຈັກວ່າໂບກທີ່ທາງໜ້ານີ້ຈັກພີ່ນ້ອງ ທາງຫຼັງເພິ່ນໂບກສາບແລ້ວບໍ່ເນາະ. ດຽວມາເບິ່ງຂ້າງໃນກ່ອນເນາະ. ສຳລັບດ້ານໃນແລ້ວເດີພີ່ນ້ອງເນາະ ຮຽບຮ້ອຍ ດ້ານໃນນີ້ແລ້ວຄັກແນ່ ຂ້າງໃນພີ່ນ້ອງນີ້ ແລ້ວຄັກແນ່ເດີພີ່ນ້ອງເນາະ. ປະ ປະ ດຽວຊວນເລາະເບິ່ງອ້ອມໆເຮືອນກ່ອນເນາະ. ເຫັນທາງເຖົ້າແມ່ເພິ່ນທັກຖາມມາຢູ່ພີ່ນ້ອງເອີຍເນາະ. ເພິ່ນວ່າ ເປັນໃດເດ້ເຮືອນຕະດອງເຮືອນພໍ່ບ່າວສົງໂບກແລ້ວບໍ່ ເພິ່ນວ່າ. ຍັງຢູ່ ຍັງຢູ່ພີ່ນ້ອງເອີຍ ຍັງຢູ່ເນາະ. ຍັງຕິ ເອົາໄໝ? ເຕັມຊາມແລ້ວກະ ຖ້າເຮົາມີຟຸຍນີ້ ຮອດໃສ່ຟຸຍນີ້ຊິໄດ້ຫຼາຍພີ່ນ້ອງເອີຍ ຮອດງ່າຍເດ້ ນ້ຳມັນຫຼາຍເດ້. ອັນນີ້ກະໄດ້ຮອນສອງແຍງ ມັນກວ້າງເດ້ ມັນເປັນກະມັງ ກະມັງປູນເລີຍ ຮອນແລ້ວກະຕັກອອກກອງມ້ຽນ. ທາງຊ່າງແປະຍັງທັນໄດ້ມາ ທາງພໍ່ ແລ້ວກະບ່າວສົງກະຍັງທັນໄດ້ມາພີ່ນ້ອງເອີຍ. ມາມີແຕ່ນ້ອງແມັກ ແລ້ວກະນ້ອງຫຼ້າ ນ້ອງສີທອງເນາະ ພາກັນມາກ່ອນ ມາເບິ່ງ ອັບເດດພີ່ນ້ອງເອີຍ ມາຖ່າຍຄລິບ ແລ້ວກະຊວນເພິ່ນເຮັດວຽກ ທັນນີ້ປອກແປກເນາະ. ໄປ ດຽວ ນີ້ແຫຼະ ເອົາ ຍັງຢູ່ຊະເນາະ. ສະແດງວ່າໂບກແຕ່ທາງໜ້າຊະມື້ນະພີ່ນ້ອງເອີຍ. ດຽວມາເບິ່ງທາງພີ້ກ່ອນ ເທື່ອເພິ່ນລັກໂບກທາງນີ້ເດ້ຊະເນາະ. ເອີ ຍັງຢູ່ພີ່ນ້ອງເອີຍເນາະ ທາງພີ້ກໍຍັງຢູ່ ຍັງຢູ່ ຍັງທັນໄດ້ສາບເດ້ເນາະ. ທາງນີ້ກໍໄດ້ ທາມີແຕ່ລຳໄປລາຍໆໄປຊື່ໆ ພີ່ນ້ອງເອີຍ. ທາມັນນັ້ນເຮົາແຕ່ງເອົາເນາະ ທາພໍໃຫ້ມັນຂຶ້ນຈັກໜ້ອຍຫັ້ນນະ. ໄປ ກັບໄປພຸ້ນກ່ອນເນາະ. ນີ້ແຫຼະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ຢາກມາຖາມຕາດອງກ່ອນຈັກໜ້ອຍໜຶ່ງ. ໄດ້ຝັນຢູ່ບໍ່ຕາດອງມື້ຄືນນີ້? ໄດ້ຝັນດີຢູ່ບໍ່? ບໍ່ ດອກ ຄືບໍ່ໄດ້ຝັນຫຍັງ ບໍ່? ເອີ ຖືວ່າຝັນດອກ ຝັນດີຊະດອກເນາະ. ບໍ່ໄດ້ຝັນຫຍັງບໍ່? ແມ່ນ ມາແຕ່ຫຼິ້ນເຮືອນບ່ອນຄົນພີ່ນ້ອງເຂົາໄຂ້ມາແລ້ວ ເດິກແລ້ວມັນມານອນໜ້ອຍໜຶ່ງ ກໍພໍດີລຸກມາໜຶ້ງເຂົ້າ ຕຽມເຄື່ອງລົງຕັກເຂົ້າ ລົງຕັກບາດເດ້. ຕຽມເຄື່ອງລົງຕັກບາດໃຫ້ເພິ່ນ ມັນມີເວລາຊິຝັນ ນອນໄປດຽວ. ລືມຝັນເນາະ ພີ່ນ້ອງເອີຍເນາະ. ເອົາ ຫວັງວ່າຈະມີຂ່າວດີໃນໄວໆນີ້. ນັ້ນແຫຼະ ຖາມຕາດອງກ່ອນ ເພິ່ນວ່າເພິ່ນຝັນໄວ້ກ່ອນຢູ່ບໍ່ເນາະ ຢ້ານວ່ານອນກາງຄືນຝັນ. ຈະແມ່ນຂ່າວດີຕົວໃດກໍຍັງບໍ່ຮູ້ຄືກັນພີ່ນ້ອງເອີຍ ຈັ່ງວ່າເບິດທີມງານກໍໃຜຊິຮູ້ເນາະ. ເອົາ ຈັດໄປ ຈັດໄປ. ນີ້ແຫຼະບັນຍາກາດພີ່ນ້ອງເອີຍ ກຳລັງຮ້ອນຢູ່. ພໍລະມານ້ອງຖ້ວຍ ຊິເຕັມເລີຍ ຮະ. ກຳລັງເດືອດ ແລ້ວກໍກຳລັງເດືອດ. ນ້ອງເມກນີ້ລະເປັນຄົນອັນນັ້ນໃດ໋ ເປັນຄົນດຸຄົນໝັ່ນໃດ໋. ໂອ້ ເນາະ. ໄດ້ລູກໄດ້ເມຍກໍກຸ້ມລູກກຸ້ມເມຍແຫຼະ ແບບນີ້ລະຮູ້ຈັກໄປ ຮູ້ຈັກເຮັດວຽກເຮັດການໃດ໋. ຄັກ ເຮົາລະ ອັນນັ້ນອົງທາງກໍຊິ ຄັກແນ່ໄດ້ບໍ່ແມັກເອີຍ? ອົງທາງກໍຊິ ເໝັນຈັງຫວະນີ້. ເໝັນຫ້ອງນ້ຳບໍ່ແມັກ? ຫ້ອງນ້ຳຕົວໜຶ່ງ ໄປໃສ່ຂີ້ລະບໍ່ລ້າງລະ ມັນເຕັມແມັກເອີຍ. ຫ້ອງນ້ຳເຂົາເຕັມ ນ້ຳເຂົາເຕັມ. ຫ້ອງນ້ຳເຕັມມັນກໍກິນໄປຊີ້ແຫຼະ. ເຕັມແລ້ວບໍ່? ຕັກບໍ່ບັດນີ້ເນາະ. ຕັກເອົາໄວ້ໃຊ່ປະ? ຈັ່ງວ່າເຄຍແລ້ວຖ້ວຍນີ້ ນີ້ ຖ້ວຍນີ້ ບັກອັນນັ້ນໃໝ່ບໍ່? ຢ້ານມັນມີບັກຫີນ ບັກຫີນບໍ່ໄດ້ເດ້. ບໍ່ມີດອກ ຕົວເກົ່າໃຊ່. ບໍ່ມີບໍ່? ຊ້ອນໂລດ ພໍ ເອົາ ຫວັງວ່າຊິບໍ່ໄດ້ອັນ ຍໍເສົາຕາກຝົນຄືມື້ນັ້ນອີກເນາະ ມື້ນີ້ພີ່ນ້ອງ. ຝົນບໍ່ຕົກໃຄແນ່ເນາະ. ຢ່າງເກົ່າ ຢ່າງເກົ່າ. ຄັນຝົນຕົກໃນບ່າໜາວເດ້ ຄືມື້ນັ້ນ ປໍໂຕ ພີ່ນ້ອງ ຝົນຄົມແຮງ. ຍໍເສົາມື້ນະ ຍໍເຮືອນນາຍຄຳຫຼ້າມື້ນະ. ອຶ່ງເຜົາກໍບໍ່ມາຊົນຢູ່ເນາະ. ຫຶ? ມັນຊິມີຄົນອຶ່ງບາດນີ້. ໂດ ທາງ ລົດພໍ່ບໍ່? ນ້ອງແປ້ງ. ບໍ່ແມ່ນ ບໍ່ແມ່ນ ຂີ່ລົດທາງພໍ່ເຈົ້າ. ລົດອີ່ພໍ່ມາປຶບນີ້ ພຸ້ນແຫຼະ ໄປພຸ້ນແຫຼະ ໄປຍໍເສົາແຕ່ເຊົ້າໃຫ້ມັນແລ້ວແຫຼະ. ຄັນຝົນຕົກກໍເຮັດບໍ່ໄດ້ອີກນະພີ່ນ້ອງເອີຍ ເຮືອນຫຼັງ ເຮືອນຕາດອງນີ້ເນາະ ມັນໂບກຂ້າງນອກເດ້. ຝົນມັນກໍ ຝົນມັນຖືກໜ້ອຍດຽວກໍ ມັນນັ້ນແຫ້ງເລີຍພີ່ນ້ອງ ເບິດມື້ເດ້ ພາດຽວ ຈົນຄ່ຳ. ເອົາ ເຂົາກໍແມັກເຮັດ ໄດ້ໄປແລ້ວພີ່ນ້ອງເອີຍ ຊາມໜຶ່ງເນາະ. ໄດ້ບໍ່ ສີ່ລໍ້? ໄດ້ແ ໜ່. ໄດ້ຮອດບໍ່ສີ່ລໍ້? ໄດ້ ໄດ້ຢູ່ສອງສອບປູນເນາະ. ອັນໂບກກໍໄດ້ພີ່ນ້ອງ. ປູນເຮົາຍັງຫຼາຍປານໃດ? ນັບຢູ່ບໍ່? ບໍ່ ບໍ່ນັບ. ບໍ່ໄດ້ນັບບໍ່? ແມ່ນ. ຍັງບໍ່ໄດ້ກວດເບິ່ງ. ດຽວໆ ເພາະວ່າເຮົາບໍ່ໄດ້ເປີດປະຕູເດ້ ເຮົາປິດຕະຫຼອດ ເຮົາກໍໝັ້ນໃຈວ່າບໍ່ມີບັນຫາຫຍັງ ບໍ່ໄດ້ກວດ. ຕະກີ້ຢູ່ນອກພີ້ກໍຕົກໃຈເລີຍ ເອົາເຂົ້າຫ້ອງນ້ຳຄືເກົ່າອີກ. ໄຂແລ້ວບໍ່ປະຕູ? ໄຂແລ້ວບໍ່? ໄຂແລ້ວ. ດຽວຈະເຂົ້າໄປເບິ່ງປູນ ດຽວຊວນ FC ໄປເບິ່ງປູນເຮົາ. ນະ ຈັກປູນຍັງຈັກສອບພີ່ນ້ອງເນາະ. ເອົາມາ ດຽວສະລິດຊິໄປເບິ່ງປູນກ່ອນເນາະ. ໃສນ້ອງຕຸຍທອງ ມານັບເບິ່ງປູນໃຫ້ໜ່ອຍໄປ. ສອງ ສາມ ສີ່ ຫ້າ ແນ່ ເພິ່ນທັນໄດ້ໄຂເດ້ ວ່າໄຂປະຕູ ຍັງຢູ່ເດີຕຸຍທອງເອີຍ ເຈົ້າຍັງທັນໄດ້ໄຂ. ຍັງຢູ່. ມີຫຍັງ ມັນຍັງຢູ່ໃນເບິດ. ຢ້ານເຂົານ້ອງສິນດິນເນາະ. ແມ່ນ. ທາງນາຍດອງເພິ່ນ ພີ່ນ້ອງ ນາຍດອງໄປນາບໍ່? ແມ່ນ. ເຄື່ອງຂອງເຕັມຢູ່ດີເພິ່ນເນາະ. ແມ່ນ. ຍັງຫຼາຍຢູ່ແຕ່ວ່າເນາະ. ຫຼາຍຢູ່. ນຳດູເຖາະ. ຍັງຫຼາຍເຕີບແຫຼະ. ຈັກສອບ? 9 10 11 12 13 13 ສອບເຄິ່ງເນາະ 13 ສອບພີ່ນ້ອງເອີຍ. ໂອ້ ສະແດງວ່າຍັງຢູ່ ຍັງຢູ່ ຫຼາຍຢູ່ຊະເນາະ. ພີ່ ຕົວພີ່ກະໂບກເບິດເລີຍພີ່ນ້ອງ ຈັບຫຼ່ຽມເບິດເລີຍເນາະ. ຕົວໃດມັນຊິງາມກະຄືນ້ອງຫຼ້າບອກຫັ້ນແຫຼະ ຈັດເອົາ ເຮັດເອົາເອງເລີຍພີ່ນ້ອງເອີຍ. ນີ້ແຫຼະ ທາງຊ່າງ ທາງບໍ່ສົງພີ່ນ້ອງເອີຍ ຈັດການເອງເລີຍ. ໂບກໝົດຄູ່ຕົ້ນໂລດ. ຕົວນີ້ກໍໂບກບໍ່? ໂບກແລ້ວເນາະ. ໂບກຢູ່ ຕາມໃຈ. ອີກຕາມມັນຢູ່ແຈເນາະ. ຄັນຊິໂບກກໍໂບກແຕ່ສອງຕົ້ນນີ້ກໍໄດ້ ຖ້າວ່າຊິໂບກເບິດກໍ ເບິ່ງປູນເຮົາກ່ອນ. ເພາະວ່າໂບກຝາກໍເກືອບເບິດແລ້ວ. ເບິ່ງກ່ອນເນາະ. ມີແຕ່ວ່າໃຫ້ໂບກທັງສອງຕົ້ນນີ້ກ່ອນ ຄັນປາມັນກໍຂີ້ລ້າຍຢູ່ກາງ ເບິ່ງປູນເຮົາກ່ອນ. ຄັນປູນເຮົາເຫຼືອ ຊາຍເຮົາເຫຼືອ ເຮົາຍັງຄ່ອຍເຮັດທີຫຼັງກໍໄດ້ນະ ເພາະວ່າມັນກໍ ເຮົາຊິເຮັດເທກັນເປື້ອນທາງໜ້າອີກເນາະ. ປູນຍັງ 13 ສອບເນາະ. ຢ່າ ປູນຍັງ 13 ສອບພີ່ນ້ອງ ເຮົາໂບກກໍຍັງທັນໄດ້ແລ້ວ ຂ້າງນອກ ເທກັນເປື້ອນກໍ ຍັງຈັກຝາເດີພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຍັງຫົກຝາພຸ້ນ. ຫົກຝາກໍຊິເບິດຮອດບໍ່ ຫົກສອບ ຝາລະສອບໄດ້ບໍ່? ໜ້າຊິໄດ້. ໜ້າຊິພໍຢູ່ດອກ ເທກັນເປື້ອນເນາະ ວ່າຊິເທກັນເປື້ອນໜ້າບ້ານພີ່ນ້ອງ. ດຽວມື້ນັ້ນຍັງຖາມວຽກນຳທາງພໍ່ເພິ່ນພີ່ນ້ອງເນາະ ເພິ່ນເທອ້ອມບໍ່ ຫຼືວ່າເທແຕ່ທາງໜ້າຊື່ໆ? ທາງໜ້າຊື່ໆ ມັ້ງເນາະ. ຄັນເທອ້ອມມັນກໍຊິຫາຂີ້ດິນຄູນກໍໄດ້ງ່າຍເດ້ ມັນຫຼຸບເດ້ ມັນເປັນຄອງນ້ຳນະພີ່ນ້ອງນະ ມັນເປັນຄອງນ້ຳເດ້. ເກືອບຫ້າລໍ້ເນາະ. ໄດ້ຈັກລໍ້ແມັກ? ເກືອບ ສີ່ລໍ້ປາຍ. ສີ່ລໍ້ປາຍບໍ່? ລໍ້ຫ້າຍັງບໍ່ເຕັມ ຍັງໜ້ອຍ. ດີສອງສອບ ກຳລັງລະສອງສອບເນາະ. ແມ່ນ. ທາງໃດດອງລະໄປນາແຕ່ລະມື້ລາວຍ່າງໄປບໍ່? ແມ່ນ. ຍ່າງໄປຍ່າງມາແຫຼະ. ຍ່າງໄປພີ່ນ້ອງ. ຄັນເຮົາມີລົດນີ້ ເຮົາເອົາລົດໄປໄດ້ ແບບລົດຈັກລົດຫຍັງໄປຮອດບໍ່? ໄດ້ຢູ່ ຄັນລົດຈັກ. ໄປໄດ້ບໍ່? ແມ່ນ. ໄປໄດ້ລົດຈັກ. ເພາະວ່ານາລາວກັບນ້ອງຫຼ້າກໍເຄີຍໄປຢູ່ດອກພີ່ນ້ອງເອີຍ. ເຄີຍໄປບໍ່? ເຄີຍໄປດຳນາເດ້. ມັນນາຢູ່ກາງທົ່ງຫັ້ນນະ ກາງໝູ່ເລີຍ ມັນຢູ່ໄກໝູ່ຫັ້ນນະ ມີແຕ່ນາໝູ່ລັດອ້ອມເບິດ ນາຢູ່ກາງເດ້. ເລີຍບໍ່ມີທາງເນາະ. ແມ່ນ ຈັ່ງວ່າເພິ່ນໄປຕາມຄັນນາບໍ່ຈັກ ປະມານມີລົດກໍໄດ້. ເອົາ ພີ່ນ້ອງເນາະ ພີ້ແຫຼະ ທາງພີ້ມາກຳລັງໄດ້ນ້ຳຢູ່. ເອົາ ໂອເຄ ໂອເຄເດີ ສຳລັບຄລິບນີ້ເນາະ ຂໍຕົວໄປກ່ອນພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ສຳລັບຄລິບນີ້ກໍຂໍກ່າວຄຳວ່າພີ່ນ້ອງເນາະ ໂດຍ ພີ່ນ້ອງ ເອົາ ສະບາຍດີ ສະບາຍດີ ບາຍບາຍເນາະ.